ສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ໃນພີຈະມາພູດຄຸຍກັນ ຫຼັກໆກໍຈະເປັນເລື່ອງຂອງສະໜາມບິນເຕໂຊກຳປູເຈຍ ທີ່ວ່າກຳລັງຮຶກເຫີມເນາະ. ແຕ່ວ່າຂະເໝນນັ້ນໄດ້ມາເຍາະເຍີ້ຍໄທວ່າ ກຳປູເຈຍນັ້ນມີງົບປະມານ ຫຼື ມີເງິນໃນການສ້າງສະໜາມບິນໃຫຍ່ ແລ້ວກໍສວຍງາມ, ໂດຍຖາມວ່າທາງຝ່າຍໄທມີແບບນີ້ຫຼືບໍ່? ຈົນລືມໄປວ່າໃນຄວາມເປັນຈິງແລ້ວ ໃນເລື່ອງຂອງການສ້າງສະໜາມບິນແມ່ນບໍ່ ກໍຕ້ອງເວົ້າເລື່ອງເຖິງຄວາມຄຸ້ມຄ່າ ແລ້ວກໍຜູ້ທີ່ຈະມາໃຊ້ບໍລິການ. ແລະ ແມັກກໍໄດ້ໄປຫາຂໍ້ມູນທີ່ບອກໄດ້ວ່າຊັອກເນາະ ຕົກໃຈ ທີ່ວ່າສາຍການບິນນານາຊາດຂອງກຳປູເຈຍ ກໍຄືສາຍການບິນແຫ່ງຊາດ ກໍຄື Air Cambodia ທ່ານຜູ້ຊົມ ມີຈຳນວນເຄື່ອງບິນທັງໝົດທີ່ວ່າໃຫ້ບໍລິການຢູ່ພຽງແຕ່ຫົກລຳທ່ານຜູ້ຊົມ ແລ້ວກໍມີພວກ Airbus ລຸ້ນນ້ອຍເນາະ ແລ້ວກໍມີ ATR ທີ່ເປັນແບບໃບພັດ. ເມື່ອທຽບກັບ Thai Airways ທີ່ວ່າເປັນສາຍການບິນໄທ ທີ່ວ່າເປັນສາຍການບິນປະຈຳຊາດຂອງປະເທດໄທ ກໍມີເຖິງ 78 ລຳ ທີ່ວ່າໃຫ້ບໍລິການຢູ່ ທີ່ວ່າໃຊ້ງານຢູ່. ເຮົາບໍ່ນັບເຖິງເຄື່ອງບິນທີ່ວ່າປ່ອຍອອກໄປ ຫຼືວ່າກຳລັງສັ່ງຊື້ເນາະ, ເອົາເປັນທີ່ວ່າໃຫ້ບໍລິການຢູ່ນະປັດຈຸບັນກໍຄື 78 ລຳ, 78 ລຳກັບຂອງກຳປູເຈຍຫົກລຳ ກໍຄືມັນແຕກຕ່າງກັນຊັດເຈນທ່ານຜູ້ຊົມ, ຈົນທີ່ບາງທີເນາະ ໃນເລື່ອງຂອງຄວາມໃຫຍ່ອະລັງການ ແລ້ວກໍເລື່ອງຂອງຄວາມເຫີມສະໜາມບິນໃໝ່ ທີ່ວ່າຊາວກຳປູເຈຍນັ້ນຫຼົງລະເລີງເນາະ ວ່າຈະເອົາເຕໂຊນັ້ນມາທຽບກັບສຸວັນນະພູມ. ໃນຄວາມເປັນຈິງແລ້ວ ຖ້າເວົ້າເຖິງຄວາມຍິ່ງໃຫຍ່ເນາະ ເຊື່ອວ່າສຸວັນນະພູມກໍບໍ່ແພ້ເນາະ ເລື່ອງຂອງຄວາມໃຫຍ່ທາງດ້ານຂະໜາດທ່ານຜູ້ຊົມ. ແຕ່ຖ້າເວົ້າເຖິງຄວາມສວຍງາມ ຖ້າແຕ່ວ່າກຳປູເຈຍເຕໂຊນັ້ນເປັນທັນສະໄໝແລ້ວກໍສວຍງາມ, ແຕ່ຢ່າລືມວ່າສຸວັນນະພູມໃນປີ 2024 ເນາະ ທີ່ວ່າໄດ້ຮັບລາງວັນຢູ່ທີ່ປາຣີສເນາະ ເປັນຢູເນສໂກທີ່ວ່າປະກາດຢູ່ທີ່ກຸງປາຣີສ ກໍຄືລາງວັນຜະລິດເວັບໄຊຕ່າງໆນີ້ແຫຼະ ທີ່ວ່າເປັນພາສາຝຣັ່ງ ແມັກກໍອາດຈະລືມແລ້ວກໍສະກົດຄຳບໍ່ຖືກເນາະ, ແຕ່ວ່າມັນນຳໜ້າດ້ວຍຄຳວ່າ ພິກເວັບໄຊ ປະມານນັ້ນທ່ານຜູ້ຊົມ. ກໍຄືທີ່ແນ່ໆ ຄືມັນເປັນລາງວັນທີ່ວ່າເປັນສະໜາມບິນທີ່ວ່າອາຄານສວຍງາມສຸດໃນໂລກປະຈຳປີ 2024 ເຊິ່ງແມັກນັ້ນໄດ້ເຮັດຂ່າວນີ້ໄປແລ້ວ ທີ່ວ່າສະຫຼຸບເລີຍກໍຄື ສຸວັນນະພູມຮັບລາງວັນສະໜາມບິນທາງດ້ານຕຶກອາຄານເນາະ ດ້ານການອອກແບບຕຶກອາຄານສວຍງາມທີ່ສຸດໃນໂລກປະຈຳປີ 2024 ທ່ານຜູ້ຊົມ. ອັນນີ້ແຫຼະ ຖ້າຈະເວົ້າວ່າເຕໂຊນັ້ນເໜືອກວ່າ, ຍິ່ງໃຫຍ່ກວ່າ, ສວຍງາມກວ່າ ສຸວັນນະພູມກໍກາຣັນຕີມາແລ້ວ ລາງວັນສະໜາມບິນທີ່ວ່າສວຍງາມປະຈຳປີ 2024 ທີ່ສຸດໃນໂລກທ່ານຜູ້ຊົມ ກໍຄືເປັນເບີໜຶ່ງຂອງໂລກ. ແລ້ວກໍເລື່ອງຂອງພື້ນທີ່ ສຸວັນນະພູມກໍບໍ່ແພ້ເນາະ. ອັນນີ້ຖ້າເວົ້າກັນຄ່າວໆ ໃນເລື່ອງຂອງພາບລັກພາຍນອກທີ່ວ່າຄົນກຳປູເຈຍນັ້ນເອົາໃຊ້ມາເປັນຂໍ້ອ້າງ ຫຼື ມາເຍີ້ຍໄທທ່ານຜູ້ຊົມ, ເຊິ່ງສຸວັນນະພູມກໍບໍ່ໄດ້ນ້ອຍໜ້າທ່ານຜູ້ຊົມ. ແຕ່ວ່າທີ່ສຳຄັນກວ່ານັ້ນກໍຄືເລື່ອງຂອງຜູ້ທີ່ເຂົ້າມາໃຊ້ບໍລິການແມ່ນບໍ່ ການຮອງຮັບຜູ້ໂດຍສານ, ເຊິ່ງແນ່ນອນສຸວັນນະພູມທ່ານຜູ້ຊົມ ພຽງແຕ່ປີດຽວເນາະ ກໍຄືຈະມີ 45 ລ້ານ, 50 ລ້ານ ແລ້ວກໍຫຼັກກໍຈະມີ 60 ລ້ານກວ່າຄົນ ທີ່ວ່າເຂົ້າມາໃຊ້ບໍລິການສະໜາມບິນສຸວັນນະພູມ, ເຊິ່ງມີຫຼາຍສາຍການບິນເນາະ ກໍຄື 113 ສາຍການບິນ ທີ່ວ່າມີໃຫ້ບໍລິການໃນສຸວັນນະພູມ, ເຊິ່ງໄດ້ເປັນອັນດັບໜຶ່ງຂອງໂລກເຊັ່ນດຽວກັນ. ອັນໃດກໍອັນດັບໜຶ່ງຂອງໂລກທ່ານຜູ້ຊົມ ໃນປີ 2024 ກໍຄືເປັນຕຶກອາຄານສະໜາມບິນທີ່ວ່າສວຍງາມສຸດໃນໂລກ, ແລ້ວກໍປີ 2025 ເປັນສະໜາມບິນທີ່ວ່າມີຜູ້ທີ່ເຂົ້າມາໃຊ້ບໍລິການຫຼາຍສຸດໃນໂລກ, ຂໍອະໄພ ເປັນສະໜາມບິນທີ່ວ່າມີສາຍການບິນໃຫ້ບໍລິການຫຼາຍສຸດໃນໂລກທ່ານຜູ້ຊົມ, ກໍຄືມີການປະກາດໄປເນາະ ເດືອນສອງເດືອນທີ່ຜ່ານມາ ກໍຄື 113 ສາຍການບິນ ທີ່ມີໃຫ້ບໍລິການໃນສຸວັນນະພູມ ເປັນອັນດັບທີໜຶ່ງຂອງໂລກທ່ານຜູ້ຊົມ. ນີ້ແຫຼະກໍຄືສະໜາມບິນໃຫຍ່, ສະໜາມບິນສວຍງາມ ແລ້ວກໍມີສາຍການບິນທີ່ມີການໃຫ້ບໍລິການຫຼາຍທີ່ສຸດໃນໂລກ ແລ້ວກໍຜູ້ໃຊ້ບໍລິການ 60 ລ້ານກວ່າຄົນທ່ານຜູ້ຊົມ. ຖ້າປຽບທຽບກັບເຕໂຊເນາະ ແນ່ນອນວ່າເຕໂຊນັ້ນເປັນສະໜາມບິນທີ່ວ່າເປີດໃໝ່ ຈຶ່ງບໍ່ມີຕົວເລກທີ່ວ່າເປັນທາງການ ຫຼືວ່າປະເມີນໄດ້ເນາະວ່າປະມານເທົ່າໃດ. ແຕ່ຖ້າທຽບກັບຈຸດດັ້ງເດີມເນາະ ກໍຄືພື້ນຖານທີ່ວ່າກຳປູເຈຍມີ ກໍຄືທັງໝົດຂອງກຳປູເຈຍ ກໍຄືສະໜາມບິນທັງໝົດກຳປູເຈຍ ທີ່ວ່າທາງກຳປູເຈຍນັ້ນໄດ້ໃຫ້ຂໍ້ມູນເອງ ກໍຄືປະມານ 6 ລ້ານຫາ 10 ລ້ານຄົນຕໍ່ປີ. ສະເລ່ຍເລີຍກໍຄື ຖ້າເຮົາເຂົ້າຂ້າງກຳປູເຈຍເນາະ ກໍຄືເຮົາຍົກໃຫ້ກຳປູເຈຍຢູ່ສູງເລີຍ ກໍຄື 10 ລ້ານຄົນຕໍ່ປີ ກັບສະໜາມບິນທີ່ວ່າທັງໝົດຂອງກຳປູເຈຍມີຜູ້ໃຊ້ບໍລິການ 10 ລ້ານຄົນຕໍ່ປີ. ທັງໝົດຂອງກຳປູເຈຍທ່ານຜູ້ຊົມໄດ້ 10 ລ້ານຄົນ, ແຕ່ວ່າຂອງ ສຸວັນນະພູມນັ້ນ ປະເທດໄທນະ ສຸວັນນະພູມພຽງແຕ່ແຫ່ງດຽວ ກໍຄື 60 ລ້ານຄົນຕໍ່ປີ ກໍຄືມັນແຕກຕ່າງກັນໂດຍສິ້ນເຊີງເນາະ. ສະນັ້ນ ເຮົາຈະຕີເນາະ ປະເມີນ ຫຼືວ່າວິເຄາະວ່າເຕໂຊນັ້ນ 10 ລ້ານຄົນຕໍ່ປີ. ເອົາ ອັນນີ້ຄືເຮົາໃຫ້ສູງສຸດລະ ເພາະວ່າຢ່າລືມວ່າທັງໝົດກຳປູເຈຍເນາະ ໄດ້ 10 ລ້ານຄົນ ແຕ່ວ່າພຽງແຕ່ເຕໂຊແຫ່ງດຽວນີ້ ແມັກວ່າບໍ່ໜ້າຈະເຖິງ 10 ລ້ານນະທ່ານຜູ້ຊົມ. ແຕ່ວ່າເຮົາໃຫ້ເລີຍ ເອົາ ເຮົາໃຫ້ເລີຍວ່າເຕໂຊນັ້ນ 10 ລ້ານຄົນຕໍ່ປີ ກໍຍັງບໍ່ເທົ່າກັບສຸວັນນະພູມເນາະ ກໍຄືຕ່າງກັນຫຼາຍ. ສຸວັນນະພູມແຫ່ງດຽວກໍຄື 60 ລ້ານ 60 ລ້ານຄົນກັບ 10 ລ້ານຄົນທ່ານຜູ້ຊົມ. ນີ້ແຫຼະກໍຄືສະໜາມບິນທີ່ຍິ່ງໃຫຍ່ ມີບາລະມີທີ່ວ່າເປັນເບື້ອງຕົ້ນຂອງໂລກເນາະ ເປັນທີ່ຮູ້ຈັກ ແລ້ວກໍມີສາຍການບິນໃຫ້ບໍລິການຫຼາຍສຸດໃນໂລກ 113 ສາຍການບິນ ແລະກໍຜູ້ໃຊ້ບໍລິການ 60 ລ້ານຄົນຕໍ່ປີທ່ານຜູ້ຊົມ. ເຊິ່ງມັນແຕກຕ່າງກັນໂດຍສິ້ນເຊີງເນາະ. ຖ້າຈະປຽບທຽບກໍຄືມັນທຽບກັນບໍ່ຕິດເນາະ. ຖ້າຈະເປັນເລື່ອງຂອງລະດັບກໍຄືເຕໂຊໜ້າຈະເປັນລະດັບ ມ.ຕົ້ນເນາະ ກຳລັງຂຶ້ນມາໃໝ່ ນ້ອງໃໝ່ ກຳລັງພິສູດຕົວເອງ. ສ່ວນຂອງສຸວັນນະພູມນັ້ນ ລະດັບມະຫາໄລແລ້ວເນາະ ກໍຄືຢູ່ມານານຫຼາຍສິບປີ ແລ້ວກໍພິສູດຕົວເອງຕ່າງໆນານາທ່ານຜູ້ຊົມ. ກໍຄືຫຼາຍໆຢ່າງມັນກາລັນຕີແລ້ວທ່ານຜູ້ຊົມ. ແລ້ວກໍເລື່ອງຂອງຈຳນວນເຄື່ອງບິນທ່ານຜູ້ຊົມ ອັນນີ້ບໍ່ແມ່ນເຕໂຊ ຫຼືວ່າສຸວັນນະພູມເນາະ ອັນນີ້ເວົ້າເລື່ອງສາຍການບິນປະຈຳຊາດ ກໍຄືໄທແອເວ. ຖ້າຫາກວ່າຂໍ້ມູນຜິດຖືກກໍຕ້ອງຂໍອະໄພເນາະ ແຕ່ຄາດວ່າບໍ່ໜ້າຈະເກີນ ຫຼືວ່າຫຼຸດນີ້ຫຼາຍເນາະ ອາດຈະເປັນ 76 77 78 79 ບໍ່ໜ້າຈະເກີນ ຫຼືວ່າຫຼຸດຫຼາຍ ໜ້າຈະປະມານນີ້ ແມັກໄປຫາຂໍ້ມູນມານະ. ຢ້ຳວ່າເປັນເຄື່ອງບິນທີ່ວ່າໃຫ້ບໍລິການຢູ່ໃນປັດຈຸບັນທ່ານຜູ້ຊົມ. ໄທແອເວກໍຄື 78 ລຳ ມີໂບອິງເນາະ 777-300ER ຈຳນວນ 17 ລຳ ເຊິ່ງເຄື່ອງບິນລຸ້ນນີ້ມີທີ່ນັ່ງຄວາມຈຸປະມານ 348 ທີ່ນັ່ງທ່ານຜູ້ຊົມ ເຊິ່ງກໍວ່າໄດ້ວ່າເປັນເຄື່ອງບິນໂດຍສານຂະໜາດໃຫຍ່. ແລ້ວກໍມີໂບອິງ 787-9 ທ່ານຜູ້ຊົມ ມີຈຳນວນສາມລຳເນາະ 298 ທີ່ນັ່ງ ກໍຖືວ່າເປັນເຄື່ອງບິນຂະໜາດໃຫຍ່ເລີຍແຫຼະ. ແລ້ວກໍມີໂບອິງ 787-8 ເນາະ ຈຳນວນຫົກລຳ ຈຳນວນກໍຄື 264 ທີ່ນັ່ງ ກໍຄືເປັນຂະໜາດກາງຫາຂະໜາດໃຫຍ່ທ່ານຜູ້ຊົມ. ແລ້ວກໍມີຂອງຄ້າຍແອບັສເນາະ ກໍຄືມີ A330-300 ສາມລຳ ຈຳນວນທີ່ນັ່ງກໍຄື 264 ຫາ 294 ທີ່ນັ່ງທ່ານຜູ້ຊົມ. ແລ້ວກໍມີແອບັສ A350-900 ຈຳນວນ 17 ລຳ ທີ່ນັ່ງກໍຄື 289 ຫາ 321 ທີ່ນັ່ງທ່ານຜູ້ຊົມ. ແລ້ວກໍມີແອບັສ A320-200 ຈຳນວນ 20 ລຳເນາະ ທີ່ນັ່ງກໍຄື 168 ທີ່ນັ່ງ. ແລ້ວກໍຍັງມີໂບອິງ 777-200ER ຈຳນວນຫ້າລຳ ທີ່ນັ່ງກໍຄື 292 ທີ່ນັ່ງທ່ານຜູ້ຊົມ. ເຊິ່ງໃນປີ 2024 ທີ່ຜ່ານມາທ່ານຜູ້ຊົມ ຈຳນວນຜູ້ໂດຍສານທີ່ວ່າເຂົ້າມາໃຊ້ບໍລິການກັບການບິນໄທ ຫຼືວ່າໄທແອເວທ່ານຜູ້ຊົມ 16.14 ລ້ານຄົນ ຫຼືວ່າ 16,140,000 ຄົນທ່ານຜູ້ຊົມ 16 ລ້ານກວ່າຄົນເນາະ ທີ່ວ່າເຂົ້າມາໃຊ້ບໍລິການການບິນໄທ ພຽງແຕ່ສາຍການບິນດຽວ ສາຍການບິນນານາຊາດຂອງໄທທ່ານຜູ້ຊົມ 16 ລ້ານກວ່າຄົນ ໃນປີ 2024 ທີ່ຜ່ານມາ. ຖ້າທຽບກັບແອແຄມໂບເດຍ ຫຼືວ່າສາຍການບິນແຫ່ງຊາດຂອງກຳປູເຈຍທ່ານຜູ້ຊົມ ມີຜູ້ມາໃຊ້ບໍລິການປະມານ 200,000 ຄົນຕໍ່ປີທ່ານຜູ້ຊົມ. ເປັນຂໍ້ມູນໂດຍປະມານເນາະ ເພາະວ່າຂໍ້ມູນຂອງກຳປູເຈຍນັ້ນມັນບໍ່ຊັດເຈນນະທ່ານຜູ້ຊົມ ແຕ່ວ່າຂໍ້ມູນຂອງທາງຝັ່ງໄທກໍຄືແນ່ນອນຊັດເຈນ ອ້າງອີງຈາກໄທແອເວ 16 ລ້ານກວ່າຄົນໃນປີ 2024 ທີ່ວ່າມາໃຊ້ບໍລິການກັບໄທແອເວ. ສ່ວນຂອງແອແຄມໂບເດຍນັ້ນ 200,000 ກວ່າຄົນທ່ານຜູ້ຊົມ 200,000 ກວ່າຄົນຕໍ່ປີເນາະ 200,000 ກວ່າຄົນຕໍ່ປີ ປະທະ 16 ລ້ານກວ່າຄົນຕໍ່ປີ ເຊິ່ງມັນທຽບກັນບໍ່ຕິດທ່ານຜູ້ຊົມ ແຕກຕ່າງກັນຫຼາຍ. ແລ້ວກໍຈຳນວນຄົນກໍແຕກຕ່າງ ລວມເຖິງຈຳນວນຂອງເຄື່ອງບິນເນາະ ແນ່ນອນມັນກໍແຕກຕ່າງເຊັ່ນດຽວກັນ. ຂອງແອແຄມໂບເດຍກໍຄືຫົກລຳທ່ານຜູ້ຊົມ ກໍຈະມີພວກແອບັສ A320-200 ຈຳນວນສອງລຳເນາະ 180 ທີ່ນັ່ງ ກໍເປັນຂະໜາດນ້ອຍຫາກາງທ່ານຜູ້ຊົມ. ແລ້ວກໍມີແອບັສ 321-200 ຈຳນວນໜຶ່ງລຳ ຈຳນວນ 184 ທີ່ນັ່ງ. ແລ້ວກໍມີເຄື່ອງບິນລຸ້ນໃບພັດເນາະ ທີ່ວ່າປັດຈຸບັນນີ້ໄທບໍ່ມີແລ້ວ ແຕ່ວ່າກຳປູເຈຍຍັງມີຢູ່ທ່ານຜູ້ຊົມ ຄືກັບ ສປປ ລາວກໍຍັງມີຢູ່ເນາະ ກໍຄືພວກ ATR 720-500 ຈຳນວນສອງລຳ 66 ທີ່ນັ່ງ ກໍເປັນເຄື່ອງບິນຂະໜາດນ້ອຍທ່ານຜູ້ຊົມ. ແລ້ວກໍມີ ATR 72-600 ໜຶ່ງລຳ 72 ທີ່ນັ່ງເນາະ ກໍຄືແນ່ນອນວ່າມັນຕ່າງກັນຫຼາຍ ເລື່ອງຂອງຈຳນວນເຄື່ອງບິນ ຂະໜາດບັນຈຸຜູ້ໂດຍສານເນາະ ມັນແຕກຕ່າງກັນຊັດເຈນ ແລ້ວກໍສະທ້ອນເຫັນເຖິງຄວາມຜູ້ທີ່ມາໃຊ້ບໍລິການກໍຊັດເຈນເນາະ ກໍ make sense ກັນ. ການບິນໄທ 16 ລ້ານກວ່າຄົນໃນປີ 2024 ຂອງກຳປູເຈຍເນາະ Air Cambodia 200,000 ຄົນຕໍ່ປີໂດຍປະມານ ທ່ານຜູ້ຊົມ. ສະນັ້ນສະຫຼຸບແລ້ວກໍຂໍຢ້ຳອີກຄັ້ງວ່າ ຖ້າວິເຄາະຕາມຄວາມເປັນຈິງ ແລ້ວກໍຈາກຂໍ້ມູນທີ່ມີ ບອກເລີຍວ່າເຕໂຊທີ່ວ່າກຳປູເຈຍກຳລັງເຮີເນາະ ບໍ່ສາມາດທຽບຊັ້ນກັບສຸວັນນະພູມເລີຍທ່ານຜູ້ຊົມ. ຖ້າທຽບເລື່ອງຄວາມຍິ່ງໃຫຍ່ເນາະ ເລື່ອງຂອງຂະໜາດກໍບໍ່ແພ້ກັນ ສູສີ. ຖ້າວ່າເລື່ອງຄວາມສວຍງາມທີ່ອ້າງວ່າເຕໂຊງາມກວ່າ ໃໝ່ກວ່າ ແຕ່ຢ່າລືມວ່າສຸວັນນະພູມນັ້ນໄດ້ຮັບລາງວັນລະດັບໂລກ ກໍຄືໃນປີ 2024 ເນາະ ຢູ່ທີ່ກຸງປາຣີສ ເປັນການອອກແບບຕຶກອາຄານສະໜາມບິນທີ່ວ່າສວຍງາມທີ່ສຸດໃນໂລກໃນປີ 2024 ແລ້ວກໍສຳຄັນກໍຄືຜູ້ທີ່ມາໃຊ້ບໍລິການ ແມ່ນບໍ່? ນີ້ແຫຼະຄືຈຸດທີ່ສຳຄັນວ່າສ້າງຂຶ້ນມາແລ້ວໄດ້ຫຍັງ ກໍຄືຂອງສຸວັນນະພູມນັ້ນພິສູດມາຫຼາຍປີ ເປັນສິບໆປີແລ້ວ ກໍຄື 60 ລ້ານກວ່າຄົນຕໍ່ປີທີ່ມາໃຊ້ບໍລິການສຸວັນນະພູມ ແລ້ວກໍສາຍການບິນໃຫ້ບໍລິການຫຼາຍສຸດໃນໂລກໃນປີ 2025 ກໍຄື 113 ສາຍການບິນທີ່ມີໃຫ້ບໍລິການໃນສຸວັນນະພູມ. ສ່ວນເຕໂຊນັ້ນຍັງຕ້ອງພິສູດເນາະ ໃນຖານະທີ່ວ່າເປັນນ້ອງໃໝ່ ຍັງຕ້ອງພິສູດວ່າຈະມີຜູ້ມາໃຊ້ບໍລິການຫຼາຍບໍ່, ຈະມີສາຍການບິນຫຼາຍເຖິງພຽງໃດ ທ່ານຜູ້ຊົມກໍຕ້ອງຕິດຕາມກັນຕໍ່ໄປ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຂໍ້ມູນ ຫຼືວ່າໂຕໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກ່ອງຄອມເມັນທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.